ານຜູ້ຊົມທີ່ເຄົາລົບ, ໄປຕິດຕາມການໃຫ້ສຳພາດຂອງທ່ານ ສັງຂານ ຈຸມຄຳພັນ ອະດີດຮອງຜູ້ອຳນວຍການວິທະຍຸກະຈາຍສຽງແຫ່ງຊາດ ກ່ຽວກັບບົດບາດຂອງສື່ມວນຊົນລາວໃນອະນາຄົດ, ປັດຈຸບັນ ແລະ ທິດທາງໃນອະນາຄົດ ໃນໂອກາດທີ່ກະກຽມຈັດກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ໃນກາງເດືອນກໍລະກົດ 2026 ນີ້ມານຳສະເໜີ. ທ່ານ ສັງຂານ ຈຸມຄຳພັນ ອະດີດຮອງຜູ້ອຳນວຍການວິທະຍຸກະຈາຍສຽງແຫ່ງຊາດ ໄດ້ກ່າວວ່າ ກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ນີ້ ຖືເປັນຂີດໝາຍປະຫວັດສາດທີ່ສຳຄັນ, ເຊິ່ງສະແດງໃຫ້ເຫັນເຖິງຄວາມສຳຄັນທີ່ພັກ ແລະ ລັດຖະບານໄດ້ໃຫ້ຕໍ່ບົດບາດຂອງສື່ມວນຊົນໃນຍຸກແຫ່ງການປ່ຽນແປງໃໝ່. ສື່ມວນຊົນໃນອະນາຄົດກໍຄືໃນປັດຈຸບັນ ແມ່ນອາວຸດທາງດ້ານແນວຄິດທີ່ແຫຼມຄົມ ແລະ ເປັນຂົວຕໍ່ທີ່ໜັກແໜ້ນລະຫວ່າງພັກລັດກັບປະຊາຊົນ. ເຮົາຕ້ອງເຂົ້າໃຈວ່າການຊົມໃຊ້ສື່ຊຸມື້ນີ້ ມັນມີທັງອັນບວກອັນລົບ, ໂດຍສະເພາະບຸກຄົນທີ່ເຮັດ ຫຼືວ່າກຸ່ມຄົນທີ່ເຮັດຈຳນວນໜຶ່ງ ຄັນວ່າເຈດຕະນາບໍ່ດີນີ້ ເຫັນບໍ່ຢູ່ໃນເຟສບຸກ ຂ່າວປອມ, ຂ່າວລື, ຂ່າວບໍ່ແມ່ນຄວາມຈິງ, ພາສາອັງກິດເພິ່ນວ່າເຟກນິວສ໌ນະ ມີເຕັມ. ສະນັ້ນຜູ້ບໍລິໂພກຂ່າວນີ້ຕ້ອງໄດ້ເອົາໃຈໃສ່, ຕ້ອງຮູ້ຄັດເລືອກວ່າອັນໃດທີ່ຄວນເສບຂ່າວໃຫ້ມັນຖືກຕ້ອງ ທີ່ໜ້າເຊື່ອຖືໄດ້ ແລະ ໂດຍສະເພາະສື່ທາງການເຮົານີ້ນະ ເຮົາຕ້ອງເຮັດໜ້າທີ່ ແມ່ນຢູ່ວ່າເລື່ອງຂ່າວ ບໍ່ວ່າຈະເປັນຂ່າວດ້ານໃດກໍແລ້ວແຕ່ ມັນຕ້ອງໄວເນາະ, ໄວນີ້ແມ່ນປັດໄຈນຳເບີໜຶ່ງລະຂອງຂ່າວ. ແຕ່ໃນຂະນະດຽວກັນ ເຮົາຕ້ອງເປັນທີ່ເພິ່ງຂອງຜູ້ຊົມ, ຜູ້ຟັງ, ຜູ້ເສບຂ່າວ. ທີ່ເພິ່ງແນວໃດ? ທີ່ເພິ່ງທີ່ມີຂໍ້ມູນຄວາມຈິງ ເຊື່ອຖືໄດ້, ເປັນຂ່າວຈິງ, ເປັນຂໍ້ມູນຈິງ. ໂຕນີ້ແຫຼະ ເຮົາຕ້ອງຮັກສາບົດບາດນີ້ໃຫ້ໄດ້. ເຮົາຕ້ອງເປັນໂຕຫຼັກ, ເຮົາສື່ທາງການນີ້ນະ. ແລ້ວສຳຄັນວ່າ ເຮົາປັດຈຸບັນນີ້ນະ ຕ້ອງນຳໃຊ້ສື່ອອນລາຍນີ້ ໃຫ້ມັນເຂົ້າເຖິງມວນຊົນໃຫ້ໄດ້ຫຼາຍເທົ່າທີ່ຈະຫຼາຍໄດ້. ເຮົາມີຂໍ້ໄດ້ປຽບຫຼາຍ ບຸກຄະລາກອນວົງການສື່ມວນຊົນຍຸກໃໝ່ນີ້, ແຕ່ປັດໄຈທີ່ຕັດສິນທີ່ສຸດ ຂ້າພະເຈົ້າວ່າແມ່ນບຸກຄະລາກອນສື່ມວນຊົນຂອງພວກເຮົາເອງ. ທ່ານ ສັງຂານ ຈຸມຄຳພັນ ໄດ້ຫວນຄືນມູນເຊື້ອອັນດີງາມຂອງສື່ມວນຊົນໃນໄລຍະຕໍ່ສູ້ກູ້ຊາດ, ກໍຄືໃນໄລຍະສ້າງສາພັດທະນາປະເທດຊາດ. ເຖິງແມ່ນວ່າອຸປະກອນໃນສະໄໝກ່ອນຈະບໍ່ທັນສະໄໝ, ແຕ່ນ້ຳໃຈການເມືອງ ແລະ ຈັນຍາບັນຂອງນັກຂ່າວແມ່ນສູງສົ່ງ. ສື່ມວນຊົນໄດ້ເຮັດໜ້າທີ່ປຸກລະດົມມວນຊົນ, ເຜີຍແຜ່ແນວທາງ ແລະ ສ້າງຄວາມສາມັກຄີເປັນປຶກແຜ່ນ, ເຊິ່ງທ່ານຖືວ່າສິ່ງເຫຼົ່ານີ້ຄືຈິດວິນຍານທີ່ຄົນຮຸ່ນຫຼັງຕ້ອງຮັກສາໄວ້ໃນຍຸກປັດຈຸບັນ. ທ່ານ ສັງຂານ ຈຸມຄຳພັນ ໄດ້ຊີ້ໃຫ້ເຫັນເຖິງສິ່ງທ້າທາຍທີ່ໃຫຍ່ທີ່ສຸດ ບໍ່ແມ່ນເຕັກໂນໂລຊີ, ແຕ່ແມ່ນຄວາມໄວທີ່ຕ້ອງມາພ້ອມກັບຄວາມຖືກຕ້ອງ ແລະ ຈັນຍາບັນ. ການແຜ່ກະຈາຍຂອງຂ່າວປອມ ແລະ ຂ່າວສານທີ່ຂາດການກັ່ນຕອງຜ່ານສື່ສັງຄົມອອນລາຍ ແມ່ນສິ່ງທີ່ໜ້າເປັນຫ່ວງ. ທ່ານໄດ້ຕັ້ງຄຳຖາມວ່າ ສື່ຫຼັກຈະເຮັດແນວໃດ ເພື່ອບໍ່ໃຫ້ຕົກສະພາບເປັນຜູ້ນຳຫຼັງ, ແຕ່ໃນເວລາດຽວກັນກໍຕ້ອງຮັກສາຄວາມເປັນຄັງຂໍ້ມູນທີ່ໜ້າເຊື່ອຖືທີ່ສຸດ. ເຮົາຕ້ອງເຂົ້າໃຈວ່າການຊົມໃຊ້ສື່ຊຸມື້ນີ້ ມັນມີທັງອັນບວກອັນລົບ, ໂດຍສະເພາະບຸກຄົນທີ່ເຮັດ ຫຼືວ່າກຸ່ມຄົນທີ່ເຮັດຈຳນວນໜຶ່ງ ຄັນວ່າເຈດຕະນາບໍ່ດີນີ້ ເຫັນບໍ່ຢູ່ໃນເຟສບຸກ ຂ່າວປອມ, ຂ່າວລື, ຂ່າວບໍ່ແມ່ນຄວາມຈິງ, ພາສາອັງກິດເພິ່ນວ່າເຟກນິວສ໌ນະ ມີເຕັມ. ສະນັ້ນຜູ້ບໍລິໂພກຂ່າວນີ້ຕ້ອງໄດ້ເອົາໃຈໃສ່, ຕ້ອງຮູ້ຄັດເລືອກວ່າອັນໃດທີ່ຄວນເສບຂ່າວໃຫ້ມັນຖືກຕ້ອງ ທີ່ໜ້າເຊື່ອຖືໄດ້ ແລະ ໂດຍສະເພາະສື່ທາງການເຮົານີ້ນະ ເຮົາຕ້ອງເຮັດໜ້າທີ່ ແມ່ນຢູ່ວ່າເລື່ອງຂ່າວ ບໍ່ວ່າຈະເປັນຂ່າວດ້ານໃດກໍແລ້ວແຕ່ ມັນຕ້ອງໄວເນາະ, ໄວນີ້ແມ່ນປັດໄຈນຳເບີໜຶ່ງລະຂອງຂ່າວ. ແຕ່ໃນຂະນະດຽວກັນ ເຮົາຕ້ອງເປັນທີ່ເພິ່ງຂອງຜູ້ຊົມ, ຜູ້ຟັງ, ຜູ້ເສບຂ່າວ. ທີ່ເພິ່ງແນວໃດ? ທີ່ເພິ່ງທີ່ມີຂໍ້ມູນຄວາມຈິງ ເຊື່ອຖືໄດ້, ເປັນຂ່າວຈິງ, ເປັນຂໍ້ມູນຈິງ. ໂຕນີ້ແຫຼະ ເຮົາຕ້ອງຮັກສາບົດບາດນີ້ໃຫ້ໄດ້. ເຮົາຕ້ອງເປັນໂຕຫຼັກ, ເຮົາສື່ທາງການນີ້ນະ. ແລ້ວສຳຄັນວ່າ ເຮົາປັດຈຸບັນນີ້ນະ ຕ້ອງນຳໃຊ້ສື່ອອນລາຍນີ້ ໃຫ້ມັນເຂົ້າເຖິງມວນຊົນໃຫ້ໄດ້ຫຼາຍເທົ່າທີ່ຈະຫຼາຍໄດ້. ເຮົາມີຂໍ້ໄດ້ປຽບຫຼາຍ ບຸກຄະລາກອນວົງການສື່ມວນຊົນຍຸກໃໝ່ນີ້, ແຕ່ປັດໄຈທີ່ຕັດສິນທີ່ສຸດ ຂ້າພະເຈົ້າວ່າແມ່ນບຸກຄະລາກອນສື່ມວນຊົນຂອງພວກເຮົາເອງ. ເພື່ອຮັບມືກັບສິ່ງທ້າທາຍເຫຼົ່ານີ້, ທ່ານ ສັງຂານ ຈຸມຄຳພັນ ໄດ້ສະເໜີຍຸດທະສາດການປັບຕົວສາມຂໍ້ ຄື ໜຶ່ງ ປັບ mindset ແລະ ທັກສະໃຫ້ນັກຂ່າວຮຸ່ນໃໝ່ເປັນ multi skill journalist. ສອງ ຫັນປ່ຽນສູ່ລະບົບດິຈິຕອນ ໂດຍນຳເອົາເນື້ອຫາໄປຫາຜູ້ຊົມໃນທຸກຊ່ອງທາງອອນລາຍ ແລະ ສາມ ເນັ້ນຄຸນນະພາບ ແລະ ເນື້ອຫາທີ່ເລິກເຊິ່ງ ທີ່ສື່ສັງຄົມອອນລາຍທົ່ວໄປບໍ່ສາມາດເຮັດໄດ້. ນອກນີ້, ທ່ານຍັງໄດ້ກ່າວເຖິງບົດບາດສຳຄັນຂອງສື່ພາສາຕ່າງປະເທດຂອງລາວ ເຊັ່ນວ່າ ວຽງຈັນທາຍ, KPL, ວິທະຍຸໂທລະພາບພາກພາສາຕ່າງປະເທດ ວ່າເປັນໃບໜ້າ ແລະ ເປັນປ່ອງຢ້ຽມທີ່ອະນຸຍາດໃຫ້ໂລກເບິ່ງເຫັນ ສປປ ລາວ ໃນຄວາມເປັນຈິງ. ສື່ເຫຼົ່ານີ້ມີບົດບາດຍຸດທະສາດໃນການອະທິບາຍແນວທາງຕ່າງປະເທດຂອງພາກລັດ, ປົກປ້ອງພາບລັກຂອງປະເທດຊາດ ແລະ ສ້າງຄວາມເຊື່ອໝັ້ນໃຫ້ແກ່ສາກົນ. ຄວາມຄິດຂອງຂ້າພະເຈົ້ານີ້ ຜ່ານມາເຮັດໄດ້ດີແລ້ວ, ແຕ່ຕໍ່ໄປນີ້ ພາສາຕ່າງປະເທດເຮົາຄວນເນັ້ນໄປຈຸດໃດ? ເຮົາບໍ່ຈຳເປັນຕ້ອງໄປເນັ້ນແລ່ນນຳຂ່າວຕ່າງປະເທດ, ເພາະວ່າເຮົາເປັນປະເທດນ້ອຍ, ວົງການຂ່າວເຮົາມັນກະນ້ອຍຢູ່ແລ້ວ, ເລື່ອງຄວາມໄວບໍ່ທັນອັນສຳນັກຂ່າວໃຫຍ່ໆຂອງໂລກດອກ. ເຮົາຄວນມາເນັ້ນໂຕໂຄສະນາລາວຕໍ່ຕ່າງປະເທດນີ້ຫຼາຍກວ່າ. ໂຄສະນາໂຕໃດ? ໂຄສະນາເລື່ອງແນວທາງນະໂຍບາຍທີ່ຖືກຕ້ອງຂອງພັກຂອງລັດຖະບານນີ້, ໂຄສະນາການພັດທະນາເສດຖະກິດສັງຄົມຂອງເຮົານີ້ ຜົນສຳເລັດຫັ້ນ, ແລ້ວກໍໂຄສະນາວ່າລາວມີຫຍັງດີແດ່ ທີ່ນັກທຸລະກິດຕ່າງປະເທດຢາກເຂົ້າມາລົງທຶນ, ເຫັນບໍ່? ແລ້ວກໍໂຄສະນາວັດທະນະທຳ ຮີດຄອງປະເພນີອັນດີງາມຂອງລາວເຮົານີ້ ຂອງແຕ່ລະທ້ອງຖິ່ນ ຂອງແຕ່ລະເຜົ່ານີ້ ໃຫ້ທົ່ວໂລກໄດ້ຮູ້. ອັນນີ້ກໍເປັນສະເໜ່ອັນໜຶ່ງ. ແລ້ວຍຸກນີ້ ການທ່ອງທ່ຽວແຮ່ງເປັນລາຍຮັບຕົ້ນຕໍໃນແຖວໜ້າຂອງປະເທດເຮົາແມ່ນບໍ່? ສະນັ້ນໂຄສະນາເລື່ອງແຫຼ່ງທ່ອງທ່ຽວ, ການທ່ອງທ່ຽວ, ສະເໜ່ຂອງເມືອງລາວນີ້ໃຫ້ມັນຫຼາຍຕໍ່ຕ່າງປະເທດ. ໂຕນີ້ຂ້າພະເຈົ້າວ່າຕ້ອງເຮັດໃຫ້ມັນຫຼາຍຂຶ້ນ ແລ້ວກໍເຮັດໃຫ້ມັນມີຫຼາຍຮູບຫຼາຍແບບ, ເຮັດໃຫ້ມັນຖືກໃຈຄົນຕ່າງປະເທດວ່າຊັ້ນຊະ. ເພາະວ່າຈິດຕະສາດຂອງຄົນລາວກັບຄົນຕ່າງປະເທດບໍ່ຄືກັນ, ແຕ່ພາສາຕ່າງປະເທດຂອງເຮົາ ເຮັດເພື່ອຕ່າງປະເທດ ຕ້ອງຮູ້ຄວາມມັກຂອງຄົນຕ່າງປະເທດວ່າເຂົາເຈົ້າມັກເຮົາສະເໜີໃນຮູບແບບໃດ. ໂຕນີ້ສຳຄັນ ຂ້າພະເຈົ້າ. ທ່ານ ສັງຂານ ຈຸມຄຳພັນ ໄດ້ກ່າວຕື່ມວ່າ ຕ້ອງເພີ່ມທະວີບົດບາດນີ້ ໂດຍສະເພາະໃນໂອກາດທີ່ລາວເປັນປະທານອາຊຽນ ຫຼື ຕ້ອນຮັບການທ່ອງທ່ຽວ. ສື່ພາສາຕ່າງປະເທດຕ້ອງຜະລິດເນື້ອຫາທີ່ຕອບໂຈດ ແລະ ເຂົ້າໃຈງ່າຍສຳລັບຊາວຕ່າງປະເທດ. ສ່ວນທິດທາງການພັດທະນາແມ່ນຕ້ອງສ້າງຊັບພະຍາກອນມະນຸດທີ່ມີຄວາມຮູ້ເລິກເຊິ່ງກ່ຽວກັບລາວ ແລະ ເພີ່ມການຮ່ວມມືແລກປ່ຽນຂ່າວສານກັບສຳນັກຂ່າວຕ່າງປະເທດ. ສະຫຼຸບແລ້ວ, ວຽກງານສື່ມວນຊົນບໍ່ວ່າຈະຍຸກໃດ, ພາສາໃດ, ກໍຄືສະໜາມຮົບທາງດ້ານການເມືອງແນວຄິດ. ທ່ານໄດ້ຝາກຝັງເຖິງນັກຂ່າວຮຸ່ນໃໝ່ວ່າ ຢ່າຢ້ານການປ່ຽນແປງ, ເພາະເຕັກໂນໂລຊີປ່ຽນໄດ້, ແຕ່ຈັນຍາບັນ ແລະ ຈິດວິນຍານຮັບໃຊ້ຊາດຂອງພວກເຮົາຕ້ອງໜັກແໜ້ນຄືເກົ່າ.